ວ່າຈັ່ງໃດ? ເພິ່ນວ່າເປັນຫຍັງ? ມັນເຈັບນຳທ້ອງນະ ເພິ່ນໄປກວດ ວ່າຕັບບໍ່ດີຫັ້ນນະ. ອໍ ຕັບອັກເສບ ນີ້ ຫຼືວ່າເປັນຍ້ອນເຮົາອົດເຂົ້າຫຼາຍ? ກໍໄດ້ ກໍບໍ່ໄດ້ເອົາ ເຮົາເຊື່ອຫຍັງຫັ້ນນະ? ເປັນຍ້ອນເຮົາເຊື່ອຫຍັງ? ກໍໄດ້ເນາະ ກໍເຊື່ອຫຍັງແຫຼະວ່າຄົນຕັບດຽວນະ ຄົນຕັບດຽວ ຄົນຕັບດຽວ. ກໍເຊື່ອຫຍັງແຫຼະວ່າຄົນຕັບດຽວນະ ຄົນຕັບດຽວ ຄົນຕັບດຽວ. ເພາະວ່າມາຮອບນີ້ນະຕ່າງເລີຍພີ່ນ້ອງ ເພາະວ່າຈາກທີ່ບ່າວຄຳເບິ່ງ ຢາກລົງເນາະ ເພາະວ່າມັນເຈັບໃນທ້ອງເດ້ ເຈັບໃນທ້ອງ ແລ້ວກໍເປັນພະຍາດພະຍາວນຳ ເປັນປະດົງນີ້ແຫຼະນີ້ ໜ້າຕາກໍຢາກລົງ ພີ່ນ້ອງເອີຍເນາະ ມັນບໍ່ສະບາຍນຳກະຕົນກະໂຕເດ້. ເນາະ ຢູ່ແຄມທາງເດີພີ່ນ້ອງເດີເນາະ ເປີດພາບເປີດຄລິບມາກໍໄດ້ ແດດເຫຼື້ອມມາບໆວ່າຊັ້ນ. ເອົາ ພີ່ນ້ອງເອີຍ ມື້ນີ້ກໍເດີນທາງມາຜູ້ດຽວຊ້ຳ. ໂດຍ ພີ່ນ້ອງເອີຍເນາະ ກ່ອນອື່ນກໍກາບທັກທາຍສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ ພົບພໍ້ພົບເຈີກັນຄືເກົ່າ. ມື້ນີ້ກະບ່າວຄຳໄດ້ເດີນທາງມາພີ້ລະພີ່ນ້ອງເອີຍເນາະ ມາຢ້ຽມມາຢາມ ຫຼືວ່າພາ FC ເຂົ້າມາຢ້ຽມຢາມ ຖາມໄຖ່ທາງອັນອ້າຍສິງເພິ່ນກ່ອນພີ່ນ້ອງເອີຍເນາະ. ບໍ່ໄດ້ມາກໍຖືວ່າດົນແລ້ວເດ້ພີ່ນ້ອງເອີຍ ເຖິງດົນພໍສົມຄວນຢູ່ ບໍ່ໄດ້ມາ ກໍມາຕັ້ງແຕ່ພຸ້ນ ລ່າສຸດກໍຄືມາພ້ອມກັນກັບບ່າວຈິດເພິ່ນຕັ້ງແຕ່ກີ້ພຸ້ນ ແຕ່ເລັກໆເລີຍແຫຼະພີ່ນ້ອງເອີຍ. ມາກໍ ຫຼັງຈາກນັ້ນບ່າວຄຳກໍບໍ່ໄດ້ມີໂອກາດມາເລີຍ ເພາະວ່າຊິວ່າຈັ່ງໃດລະ ຫຼັງຈາກເມືອເມືອກໍແມ່ນກຶບວຽກພີ່ນ້ອງເອີຍເນາະ ທາງບ້ານເພິ່ນກໍໄດ້. ມື້ນີ້ກໍຖືວ່າວຽກຢູ່ທາງບ້ານກໍເບົາບາງແລ້ວແຫຼະພີ່ນ້ອງເອີຍເນາະ. ເຫັນໃນຄລິບຢູ່ວ່າຄືທາງອ້າຍສິງເພິ່ນຍັງໄດ້ອ່ອນໆແອດໆຢູ່ເດີພີ່ນ້ອງເນາະ ເຈັບນຳກະຕົນກະໂຕນີ້ແຫຼະ ປະມານນັ້ນແຫຼະພີ່ນ້ອງເອີຍ. ມາຜູ້ດຽວມື້ນີ້ ຊິເປັນຈັ່ງໃດລະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເຂົ້າໄປຖາມໄຖ່ນຳກັນ ໄປ. ລຸຍ ຕະລຸຍຂີ່ລົດຈັກມາ. ອ້າຍສິງເອີຍ ບາດນີ້ເປັນຈັ່ງໃດ? ໂອ້ ມັນລຸກບໍ່ຂຶ້ນ ລຸກບໍ່ຂຶ້ນ. ແມ່ນ ເອົາ ສະບາຍດີເດີ ເດີ. ເປັນໄດ້ຄືວ່າລຸກບໍ່ຂຶ້ນບາດນີ້? ຂາເປັນປະດົງ ຂາເປັນປະດົງ. ແມ່ນ ເປັນຂ້າງດຽວບໍ່? ເປັນຂ້າງດຽວ. ເປັນປະດົງ. ຂ້າງນັ້ນບໍ່? ເປັນແຕ່ດົນແລ້ວບໍ່? ໂອ້ ເປັນຕັ້ງແຕ່ຝົນຕົກ. ໂອ້ ຫຼາຍມື້ແລ້ວ. ເມື່ອຄືນນີ້. ປາດເດີ ເປັນເມື່ອຄືນນີ້ ເປັນເມື່ອຄືນນີ້. ແຕ່ວ່າເຮົາເປັນເລື້ອຍບໍ່ ອາການແບບນີ້? ສອງເທື່ອ ສອງເທື່ອ ສອງເທື່ອ. ແຕ່ເກົ່າເຄີຍເປັນບໍ່? ເປັນສອງເທື່ອ ແລ້ວໄປເອົາຢານຳເຂົາ. ສຸກຊິປວດຢູ່ເບິ່ງນີ້ເນາະ ເປັນປະດົງນີ້ ເປັນປະດົງນີ້ ໂອ້ ແນວໃດມັນນີ້ເຂົາເຈົ້າບໍ່ໃຫ້ກິນເດ້ເພິ່ນ ຂອງມັນ ແລ້ວກະອີ່ຫຍັງ ເປັນໄກ່ບໍ່ ແມ່ນບໍ່ ນ້ອງເອີຍເນາະ? ແມ່ນແຫຼະ ໄກ່ນີ້ກໍບໍ່ໃຫ້ກິນ. ສາວບ່າວຄຳ ແຕ່ຕອນບ່າວຄຳຕອນຍັງນ້ອຍນະ ກໍປະດົງນີ້ຖືວ່າເປັນເດ້ພີ່ນ້ອງເອີຍ ບ່າວຄຳກໍໄດ້ ຕອນຍັງນ້ອຍນະ ເປັນເລື້ອຍ. ກາງຄືນນີ້ເປັນໄດ ກາງຄືນນະ ປວດບໍ່? ກາງຄືນກໍປວດ. ແບບຕີງບໍ່ໄດ້ເລີຍບໍ່? ຍ່າງຕີງບໍ່ໄດ້ເລີຍຕິ? ເອົານີ້ໄມ້ ເອົາໄມ້ໄດ້ຊັກໄປບໍ່? ແມ່ນ ຕັ້ງແຕ່ເຊົ້າ. ປາດໂທ້ ເວລາເຮົາຊິໄປຫັ້ນໄປນີ້ ເຂົ້າຫ້ອງນ້ຳຫ້ອງໃນນີ້ແມ່ນຊັກໄມ້ກະເທົ້າໄປເລີຍ? ແມ່ນ ເຊົ້າ. ມີໃຜແດ່ເຂົ້າມາຫາມັນ? ບ່າວແສນ. ບ່າວແສນ. ແມ່ນ ດຽວກັບໃຜ? ຈື່ຊື່ເພິ່ນໄດ້ຢູ່ບໍ່? ແຕ່ວ່າຈຳຊື່ອີກຄົນໜຶ່ງບໍ່ໄດ້ນະ. ບ່າວສາລີບໍ່? ແມ່ນ ໆ. ເພິ່ນ ບ່າວແສນນີ້ເຂົ້າມາເລື້ອຍດອກເນາະ ປະຈຳ. ໂອ້ ຂໍອະນຸຍາດນຳ ຂໍອະນຸຍາດນຳເດີອ້າຍເດີ. ນີ້ຢາບໍ່ນີ້ນະ? ກະຢາຕິດມັນ. ເບິ່ງເດີ ເບິ່ງເດີນ້ອງ ຂໍເບິ່ງກ່ອນ ຈັບໝໍເບິ່ງເດີ. ເປັນທີ່ໃດ? ຢາປິ່ນປົວພະຍາດທົ່ວໄປເນາະ. ບ່າວແສນເພິ່ນວ່າຊື້ມາໃຫ້. ຫຼືເຈົ້າບໍ່ໄປຊື້ ໄປກວດບໍ່ນີ້? ເປັນໃບທາງໃນ. ເບິ່ງ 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 ພີ່ນ້ອງເອີຍເນາະ. ຕັ້ງກ້ອງໄວ້ກ່ອນ. ມື້ນີ້ມາຫຼິ້ນນຳມື້ນີ້ ບໍ່ໄດ້ມາແຕ່ເຫິງເລີຍເນາະ. ມາຕັ້ງແຕ່ກີ້ພຸ້ນ. ຂາລາວນີ້ຄືຊິ ຂ້າງນີ້ນີ້ບໍ່ເປັນຫຍັງ ຂ້າງນີ້ເນາະ. ເປັນຂ້າງຂວາ. ເປັນແຕ່ຂ້າງດຽວພຸ້ນ ຂ້າງຂວາພຸ້ນ. ມື້ໃດນີ້ ໄປກວດມື້ໃດນີ້? ໄປກວດມື້ໃດວະ? ວັນທີ 25 ບໍ່? ທີ 25. ອໍ ບໍ່ເຫິງ ບໍ່ເຫິງ ພີ່ນ້ອງເອີຍເນາະ. 26 ບໍ່ແມ່ນເນາະ 25 ທີ 25. ອັນນີ້ອາຍຸເພິ່ນ ຄຳອ່ານຜິດ ພີ່ນ້ອງເອີຍເນາະ. ນ້ຳຕານເລືອດ ນ້ຳຕານໃນເລືອດ 109 119. ມີການຫຍັງ ເພິ່ນເອີ້ນອີໂກເບິ່ງບໍ່? ເປັນມາໄດ້ຈັກມື້ເດ້? ເອົານະວ່າສີ່ຫ້າມື້ ຫຼືສອງສາມມື້ນີ້. ມັນກໍເປັນມື້ຄືນນີ້. ເປັນມື້ຄືນນີ້ເນາະ. ໄປກວດ ອັນ ສາເຫດທີ່ວ່າໄປກວດນີ້ເປັນຫຍັງ? ເຈັບໃນທ້ອງນີ້. ອໍ ອັນທີ່ວ່າເຫັນໃນຄລິບຫັ້ນນະ ພີ່ນ້ອງເອີຍເນາະ. ບ່າວຄຳກະເລື່ອນຜ່ານໆ ບໍ່ໄດ້ເບິ່ງອັນນັ້ນປານໃດນະ ກໍເລີຍໜ້າຊິແມ່ນໄປເຈັບໃນທ້ອງໃນໄສ້ຫັ້ນແຫຼະ ກໍເລີຍໄປກວດ. ບ່າວແສນບໍ່ພາໄປກວດ? ສີດຢາເພິ່ນ. ກິນແລ້ວບໍ່ມື້ນີ້ຢານະ? ກິນແລ້ວ. ກິນແລ້ວ. ກິນກ່ອນເຂົ້າບໍ່ ຫຼືວ່າຫຼັງອາຫານ? ກິນເຂົ້າແລ້ວກໍກິນຢາ. ຍາກນະພີ່ນ້ອງເອີຍເນາະ ເຈັບເປັນເອັນອຸ່ນມາ ຢູ່ຜູ້ດຽວໄປຊີ້ ລຳບາກ ມັນບໍ່ມີຜູ້ເບິ່ງຜູ້ແຍງ. ນີ້ແຫຼະພີ່ນ້ອງເອີຍເນາະ ທີມງານກໍຄືເວົ້າແດ່ ຄືແລກກໍຄືແມ່ນເຮົາຢູ່ນຳຍາດຕິພີ່ນ້ອງ ຢູ່ນຳເອື້ອຍນຳອ້າຍ ແຕ່ວ່າລາວບັດບໍ່ມີໃຜ ບັດຢູ່ອາໄສຢູ່ຜູ້ດຽວແຕ່ໃດມາແລ້ວ. ກິນເຂົ້າແລ້ວບໍ່ມື້ນີ້? ເພາະວ່າມາຮອບນີ້ນະຕ່າງເລີຍພີ່ນ້ອງ ເພາະວ່າຈາກທີ່ບ່າວຄຳເບິ່ງ ຢາກລົງເນາະ ເພາະວ່າມັນເຈັບໃນທ້ອງເດ້ ເຈັບໃນທ້ອງແລ້ວກໍເປັນພະຍາດພະຍາວນຳ ເປັນປະດົງນີ້ແຫຼະນີ້. ນ້ຳຕາກໍຢາກລົງ ພີ່ນ້ອງເອີຍເນາະ ມັນບໍ່ສະບາຍນຳກະຕຸນກະໂຕເດ້. ເມື່ອຍບໍ່? ເມື່ອຍຢູ່. ກິນເຂົ້າກໍບໍ່ເຕັມທີ່ປານໃດແລ້ວເນາະ. ບ່າວຄຳຄິດວ່າ ເອົ້າ ມາຄິດວ່າຊິພໍ້ທີມງານຢູ່ນີ້ ປົກກະຕິທາງບ່າວແສນເພິ່ນນີ້ແຫຼະພີ່ນ້ອງ ຢູ່ປະຈຳ. ເພິ່ນອອກກິນເຂົ້າ ແລ້ວຊິເຂົ້າມາອີກບໍ່? ໄປເລີຍ ແລ່ນລົດໄປພຸ້ນເລີຍ. ໂອ້ ແລ່ນລົດໄປທາງສະຫວັນພຸ້ນ ທາງສະຫວັນ. ຝົນຕົກບໍ່ໄດ້ເປັນແນວໃດບໍ່? ຍາກພີ່ນ້ອງເອີຍເນາະ. ກາງຄືນເພິ່ນກໍນອນ ກາງຄືນນີ້ຄືຊິແມ່ນນອນຢູ່ນີ້ເນາະ ເດີເພິ່ນນອນໄດ້. ຈະກິນເຂົ້າກັບຫຍັງກິນບັດ? ຕົ້ມໄຂ່. ໂອ້ ຕົ້ມໄຂ່ຍັງຜິດປະດົງເດ້. ໄຂ່ກໍໄດ້ ໄຂ່ໄກ່. ບ່າວຄຳ ສຳລັບບ່າວຄຳເປັນແຕ່ຕອນຍັງນ້ອຍເດີພີ່ນ້ອງເດີ ໄກ່ ແລ້ວກໍໄຂ່ ຂໍອະນຸຍາດນຳ ຂີ້ໄກ່ກໍຍັງບໍ່ໃຫ້ຢຽບຫັ້ນນະພີ່ນ້ອງ ຂີ້ໄກ່ນີ້ ຄັນຢຽບນີ້ແມ່ນຜິດໂລດ. ຕະກີ້ເປັນນຳຕີນເດ້ ຕະກີ້ເບັງລືມຢູ່ ຂໍອະນຸຍາດນຳພີ່ນ້ອງເດີເນາະ ອັນຕະລາຍ. ຄິດວ່າຊິບໍ່ເຊົາຊະຕະກີ້ ທ່ຽວແຕ່ໄປເປົ່າໄປຫຍັງ ເປັນນຳຫຼັງຕີນ ແລ້ວກະຫຼັງມືພີ່ນ້ອງເນາະ ເປັນປະດົງຕົວນັ້ນ. ພວກມັນພວກຫຍັງ ໂອ້ຍ ກິນບໍ່ໄດ້ແລ້ວ ພວກໝູ ພວກໄກ່ ກິນບໍ່ໄດ້. ເຢັນພີ່ນ້ອງເອີຍເນາະ ງຽບສະໝ້ອຍ ຄິດວ່າຊິບໍ່ມີໃຜຢູ່ຊະດອກ ລາວໄປຢູ່ອັນດິນໃໝ່ແລ້ວບໍ່ວ່າຊັ້ນ ເລື່ອງດິນເລື່ອງດອນເປັນແນວໃດ? ແຕ່ວ່າລາວເຮັດໄກ. ຮະ? ຊື້ແລ້ວບໍ່? ຍັງຢູ່. ເອົ້າ ບໍ່ໄດ້ແມ່ນຢູ່ນີ້ບໍ່? ໄປເບິ່ງແລ້ວ ແຕ່ວ່າມັນໄກ. ເອົາໄປເບິ່ງຢູ່ພຸ້ນ ມັນໄກ. ແຕ່ວ່າມັນຕິດກັນກັບໝູ່ບ້ານບໍ່ ດິນທາງນັ້ນ? ຢູ່ໃນປ່າ. ຢູ່ໃນປ່າຄືກັນ. ແມ່ນ. ສົມມຸດວ່າໃຫ້ເລືອກນີ້ ລະຫວ່າງຢູ່ພຸ້ນກັບຢູ່ພີ້ ເຈົ້າມັກໂຕໃດ? ເລືອກໂຕພີ້ແຫຼະ. ເລືອກໂຕນີ້ເດ້ ມັນຢູ່ນີ້ເນາະ ຕິດກັບສວນອ້ອຍເດ້ ເຂົ້າສວນອ້ອຍໄປເລີຍ. ແຕ່ວ່າຕາມທີ່ໄດ້ຍິນມາເພິ່ນ ຕາມທີ່ໄດ້ຍິນທາງທີມງານຫຼາຍໆຄົນວ່າມາຫັ້ນນະພີ່ນ້ອງ ເພິ່ນວ່າງົບນະມີແລ້ວ ແຕ່ວ່າຍັງບໍ່ທັນໄດ້ພໍ ມີແຕ່ວ່າສົມທົບກັນຫັ້ນນະພີ່ນ້ອງເອີຍ ລໍການສົມທົບເຂົ້າມາເທື່ອລະເລັກເທື່ອລະໜ້ອຍ ເທື່ອລະໃດນີ້ແຫຼະ ຕື່ມກັນວ່າຊັ້ນ ຈາກເລັກນ້ອຍກາຍເປັນຫຼາຍຫັ້ນນະພີ່ນ້ອງເນາະ ບໍ່ວ່າກັນ. ອັນນີ້ກໍຖ້າຫາກວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນສົງສານທາງນາຍສິງ ແລ້ວກໍຢາກຊົດຊ່ອຍ ເພິ່ນກໍຍິນດີເດີພີ່ນ້ອງເດີເນາະ ສົມທົບກັນ ພໍໄດ້ມີທີ່ດິນທີ່ດອນ. ແບບຕັ້ງເຂົ້າບໍ່ໄດ້ເລີຍເນາະ ເບິ່ງນີ້ເນາະ ແຂງກະເລເລີຍ. ມັນເປັນບ່ອນຂໍ້ເລີຍບໍ່? ບ່ອນຫົວເຂົ່າເລີຍບໍ່ ຫຼືວ່າບ່ອນຂາ? ເພາະວ່າເປັນແຕ່ ຂາເລີຍ ຂາ ຕ້ອງ ຮອດຕີນພຸ້ນເລີຍ. ໄປໃສກໍຍາກແລ້ວເນາະ ຍ່າງຫັ້ນຍ່າງນີ້ ເຮັດຢູ່ເຮັດກິນ. ຖືວ່າໄດ້ແນວຢູ່ແນວກິນກໍກິນ ໄດ້ກິນແຊບຄັກແລ້ວບາດນີ້ເນາະ. ແຕ່ ຕ່ກີ້ເກືອປາແດກແປ້ງນົວກໍບໍ່ມີພີ່ນ້ອງ. ດຽວນີ້ມີແລ້ວບໍ່ເກືອປາແດກແປ້ງນົວ? ມີແລ້ວ ມີແລ້ວບັດນີ້. ເຮັດກິນເອງສະບາຍບັດນີ້. ໃສ່ເກືອໃສ່ແປ້ງນົວ ນ້ຳປົງນ້ຳປາມີເບິດເລີຍເນາະ. ຕຳຈຸຕຳແຈ່ວ ໝາກພິກໝາກພາຍເພິ່ນມີຄັກພີ່ນ້ອງເອີຍ ບັດນີ້ເນາະ. ມານັ່ງມາຫຼິ້ນມາຢ້ຽມນີ້ແຫຼະພີ່ນ້ອງ. ຄັນບໍ່ມາກໍບໍ່ເຫັນ ຄັນບໍ່ມາກໍບໍ່ຮູ້ວ່າລາວເປັນປະດົງວ່າຊັ້ນ. ເຮັດແຕ່ໃນຄລິບວ່າຊັ້ນ. ລ່າສຸດກໍມາຕັ້ງແຕ່ມື້ປູ້ນ ມື້ທີ່ວ່າມາມື້ແລກກໍແມ່ນເຈີຂ່າວດີທີ່ວ່າໄປເບິ່ງທີ່ດິນທີ່ທາງມື້ນັ້ນຫັ້ນ ມາມື້ນັ້ນ. ຫຼັງຈາກນັ້ນກໍຄືທາງບ່າວຄຳວ່າຫັ້ນນະພີ່ນ້ອງ ບໍ່ໄດ້ມີໂອກາດເຂົ້າມາເລີຍ. ເພາະວ່າລຸຍວຽກ. ໂອ້ ກາງຄືນນີ້ແມ່ນຈູດທູບໄລ່ຍຸງເດ້ນີ້ເນາະ. ຍຸງຫຼາຍບໍ່ກາງຄືນນະ? ໂອ້ ຍຸງຫຼາຍກາງຄືນ. ໄປກວດແລ້ວເພິ່ນວ່າຈັ່ງໃດ? ເພິ່ນວ່າເປັນຫຍັງ? ມັນເຈັບນຳທ້ອງນະ ເພິ່ນໄປກວດ. ວ່າຕັບບໍ່ດີຫັ້ນນະ. ອໍ ຕັບອັກເສບ. ຄິດວ່າເພິ່ນເປັນໄຂ້ເປັນໜາວດອກ ແຕ່ວ່າເປັນຫຍັງ ນອນໃນປ່າຍຸງຫຼາຍນີ້ແຫຼະ. ຄືເລື່ອງພະຍາ ພະຍານີ້ກະຊິບໍ່ເຫິງດອກພີ່ນ້ອງເນາະ. ມັນແບບວ່າບໍ່ແນ່ນອນຫັ້ນນະ ບ່ອນຢູ່ບ່ອນອາໄສກະ ນີ້ຄືລົມພັດນັ້ນກະຈົນຂາດເບິດເລີຍນະ. ເອົາ ມີແຕ່ວ່ານອນພັກຜ່ອນເດີ ດຽວມື້ໜ້າມື້ໃນຊິເຂົ້າມາຫຼິ້ນມາຢ້ຽມມາຢາມ. ຍັງເຈັບທ້ອງຢູ່ບໍ່ດຽວນີ້ ຫຼືວ່າບໍ່ໄດ້ເຈັບ? ເຮົາບໍ່ເຈັບ ບໍ່ເຈັບປານໃດເນາະ. ຄືຫຼັກໆເລີຍຄືຂາລາວພີ່ນ້ອງ ເຈັບຂາ. ມີແຕ່ວ່າຊ່ວງໃຫ້ເຊົາໄວໆເດີ. ຢາອັນນີ້ບໍ່ດີອີ່ຫຍັງ ປະດົງນີ້? ບໍ່ໄດ້ມີ ບໍ່ໄດ້ມີ. ເພາະຈະວ່ານອນຢຽດຢູ່ນີ້ໄດ້ຊັ້ນເນາະ. ບໍ່ມີຢາກິນເດ້ພີ່ນ້ອງ ມີແຕ່ຢາເພິ່ນກິນໄປກວດມື້ນັ້ນ. ເອົາໆ ມື້ໜ້າມື້ໃນຊິເຂົ້າມາຫຼິ້ນນຳເດີ. ໂອເຄ ເອົາ ສະບາຍດີ. ໄປພີ່ນ້ອງເອີຍເນາະ ມີແຕ່ວ່າຊິຈົບຄລິບກ່ອນ ລາພີ່ລານ້ອງໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເດີພໍ່ແມ່ພີ່ນ້ອງທີ່ເປັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສະບາຍດີ ສະບາຍດີ.